ຄ່າດອງເທົ່າໃດເກາະ? 25 ລ້ານ ປົງເບິດບໍ່? ອໍ ຄຳ ຄຳບາດໜຶ່ງ ຄ້າງ 2 ສະລຶງ. ອໍ ເຈົ້າ ເຈົ້າ ງົວສອງໂຕພີ່ນ້ອງ. ຂອບໃຈ ຂອບໃຈ. ກາບສະບາຍດີ ແລະ ສະຫວັດດີພີ່ນ້ອງຝັ່ງໄທຝັ່ງລາວ ຢູ່ທີ່ຕ່າງປະເທດນຳເນາະ. ຊາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ຊາວຜູ້ໄທຊິພາພີ່ນ້ອງໄປງານດອງສາວຕູລີເນາະ ເຊິ່ງເປັນໝູ່ຊາວຜູ້ໄທຮຽນໃນສະໄໝຮຽນນຳກັນເນາະ ມັດທະຍົມ ຫຼືວ່າຢູ່ ປ.5 ແຕ່ອະນຸບານນຳກັນເນາະ ໝູ່ດຽວກັນພີ່ນ້ອງ. ດຽວຊິພາພີ່ນ້ອງໄປຍິນດີນຳເພິ່ນເດີ. ເຮືອນກໍຢູ່ໃກ້ໆກັບເຮືອນຊາວຜູ້ໄທນີ້ແຫຼະພີ່ນ້ອງ ຍ່າງໄປປະມານ 10 ນາທີເນາະ. ຢູ່ໃນບ້ານໂພນຄໍ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ງານດອງຫະ ເຊິ່ງເປັນບ້ານຂອງຊາວຜູ້ໄທເອງເນາະພີ່ນ້ອງ. ເອົ້າ ງານດອງຢູ່ ສປປ ລາວ ນັ້ນເນາະ ເປັນແນວໃດ ເຂົາເຈົ້າເຮັດແບບໃດນັ້ນ ໄປເບິ່ງໄປຮັບຊົມພ້ອມໆກັນພີ່ນ້ອງ. ເພິ່ນມາແຕ່ງານດອງ ເດີດອງວ່າ ຜູ້ໄປຜູ້ມາພີ່ນ້ອງເອີຍ. ໄປຜູ້ມາເນາະ. ເດ້ ນີ້ ອັນນີ້ຄືງານດອງພີ່ນ້ອງ. ພາພີ່ນ້ອງເຮົາໄປເບິ່ງເຈົ້າສາວເຈົ້າບ່າວຜູກແຂນເນາະພີ່ນ້ອງ. ປະເພນີທາງນີ້ ສູ່ຂວັນກິນດອງ ເຂົາເຈົ້າເຮັດແນວໃດໃນການຊ່ອຍດອງຊ່ອຍຫຍັງເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນ. ສະບາຍດີພີ່ນ້ອງ ສະບາຍດີ FC ຢູ່ຝັ່ງໄທ ຫຼື ຝັ່ງລາວ. ສະຫວັດດີພີ່ນ້ອງຝັ່ງໄທເດີ ຢູ່ທີ່ຕ່າງປະເທດນຳເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ມື້ນີ້ພາພີ່ນ້ອງມາງານດອງຂອງໝູ່ຊາວຜູ້ໄທໃນບ້ານໂພນຄໍນີ້ແຫຼະເນາະພີ່ນ້ອງ. ເປັນໝູ່ ເຊິ່ງເປັນໝູ່ຮຽນລຸ້ນດຽວກັນເນາະ. ງານດອງຂອງສາວຕຸລີ ຊື່ສາວຕຸລີເນາະ ຮຽນຫ້ອງ ມ.ດຽວກັນເລີຍ ຮຽນຈົບພ້ອມກັນເລີຍພີ່ນ້ອງ. ມາຍິນດີນຳເພິ່ນເດີ ຂໍໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບແລ້ວ. ສາວຜູ້ໄທມາກໍພໍດີຜູກແຂນພີ່ນ້ອງ ຜູກແຂນ ເພິ່ນສູດຂວັນແລ້ວລະ. ຍາດພີ່ນ້ອງທັງຝ່າຍຍິງຝ່າຍຊາຍເພິ່ນກໍມາຮ່ວມຍິນດີຫຼາຍຄົນພີ່ນ້ອງ. ຍາດຜູ້ໃຫຍ່ທັງຝ່າຍຍິງຝ່າຍຊາຍ ທັງພໍ່ບ້ານເນາະ ເພິ່ນກໍມາໃຫ້ເຮັດໃບນ້ຳຕານເນາະພີ່ນ້ອງ. ຍິນດີນຳໝູ່ເດີ ສະຫຼະໂສດອີກຄົນອີກແລ້ວ. ເຈົ້າສາວກໍສວຍ ເຈົ້າບ່າວກໍຫຼໍ່ ສົມກັນແທ້ເດ້. ເຈົ້າສາວກໍເຮັດເປັນເວິນຢູ່ ຍິນດີນຳທັງສອງເດີ. ພາພີ່ນ້ອງໄປຊ່ອຍດອງເນາະ ທາງບ້ານສາວຜູ້ໄທຄືມາຊ່ອຍດອງ. ເອົ້າ ສະບາຍດີຕ້າຍ ມາແຕ່ເຫິງແຫຼະ? ຫາກມາແຕ່ຮອດ ຫາກມາຮອດບໍ່? ມາຍິນດີນຳໝູ່ໄດ໋. ເອົ້າ ລະອາຍກ້ອງອີກແລ້ວ. ພູດເລີຍໄດ໋. ເດ້ ດຽວມາຊ່ອຍດອງ ຊ່ອຍ 50,000 ກີບ. ເອີ ເປັນຜົວດຽວເມຍດຽວແລ້ວ ໃຫ້ເພິ່ນເປັນຜົວແກ້ວເມຍທິບແລ້ວ. ເອີ ກາງຂວາງ. ສະບາຍດີເອື້ອຍຕານ ຄົນສວຍ ຜູ້ແຮນລະບໍ່? ໄປ ລົງໄປຫາຮັບປະທານອາຫານເດ້ ເຮົາກໍໄດ້. ເອີ ຫາກໍມາຄືກັນ. ເກີບເຮົາໄປໃສເນາະບາດນີ້ເນາະ? ນັ້ນ. ບັນຍາກາດພີ່ນ້ອງ ລາບເຫັດກ້ອຍ. ໂອ້ ສະບາຍດີ ສະບາຍດີ. ທັງລາບ ລາບດິບ ລາບສຸກບໍ່? ລາບນອນເພ. ຂ້າງົວຈັກໂຕບໍ່ເອີຍພີ່ນ້ອງ? ສອງໂຕບໍ່? ຄ່າດອງນະເທົ່າໃດ? ຈັກ ຮະ? ຄ່າດອງເທົ່າໃດເກາະ? 25 ລ້ານ ປົງເບິດບໍ່? ອໍ ຄຳ ຄຳບາດໜຶ່ງ ຄ້າງສອງສະລຶງ. ອໍ ເຈົ້າ ເຈົ້າ ງົວສອງໂຕພີ່ນ້ອງ. ຂອບໃຈ ຂອບໃຈ. ແຂກມາຮ່ວມຍິນດີນຳພີ່ນ້ອງຫຼາຍໆເດ້ນີ້. ຍຳສະຫຼັດພີ່ນ້ອງ ເປັນຕາແຊບຂະໜາດເລີຍ. ວ້າວ ພີ່ນ້ອງມາເດີ ກິນລາບ ລາບງົວ ລາບຊີ້ນງົວ ລາບເນື້ອ ລາບເນື້ອສົດ ລາບເນື້ອສຸກພີ່ນ້ອງ ທັງຕົ້ມ ທັງຍຳສະຫຼັດ. ປາໂທ້ ພີ່ນ້ອງເອີຍ ຄຳຄູນ ຄຳຄູນ ຍິນດີນຳໝູ່ ເປັນຜົວດຽວເມຍດຽວ ຜົວແກ້ວເມຍທິບ ຜົວຍິ້ມເມຍແຊວແລ້ວ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ມາງານດອງໝູ່ເນາະ ໝູ່ກໍສະຫຼະໂສດອີກຄົນອີກແລ້ວພີ່ນ້ອງເອີຍ. ເບິ່ງແຕ່ສາວຜູ້ໄທນີ້ແຫຼະ ສາວຂ້າງບ້ານແລ້ວ. ມາເດີ ມາເດີພີ່ນ້ອງ ມາກິນຍຳສະຫຼັດ. ໂອ້ຍ ຢ່າປິ່ນບໍ່ກ້າຕົວ ຢ່າປິ່ນນະ ນະ. ເດ້ ຜູ້ເສີບນີ້ພີ່ນ້ອງເອີຍ ສວຍໆ ໄດ້ຜູ້ເສີບ. ແຊບໆ ຍຳສະຫຼັດກະຫຼາຍໆ ພີ່ນ້ອງມາຮ່ວມຍິນດີ. ບໍ່ຕາຍ ບໍ່ຕຸດ ອະລ່ອຍ. ນີ້ຄືງານດອງທາງບ້ານສາວຜູ້ໄທເນາະພີ່ນ້ອງ ເຖິງຈະບໍ່ຫຼູຫຼາປານໃດ ກໍຂໍພຽງແຕ່ສອງຝ່າຍຍິງຝ່າຍຊາຍຮັກແພງແບ່ງປັນກັນເນາະພີ່ນ້ອງເນາະ. ເອົາ ຂໍຂອບໃຈເດີ ຝາກກົດໄລກົດແຊແດ່ເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ສາວຜູ້ໄທແດ່ເດີ ໃນການທຳຄລິບຕໍ່ໄປ.